ມື້ນີ້ກໍຊິເວົ້າເລື່ອງຄຸນສົມບັດຂອງພໍ່ໃຫຍ່ແມ່ໃຫຍ່ເນາະ ວ່າເຮົານີ້ຖືພຸດເປັນພຸດທະບໍລິສັດນີ້ ເຮົາເປັນອຸບາສົກອຸບາສິກາດີຫຼືຍັງເນາະ? ເຮົາຊິເປັນອຸບາສົກອຸບາສິກາແກ້ວ ຫຼືວ່າຊິເປັນອຸບາສົກອຸບາສິກາຈັນທານ ມີຢູ່ຫ້າປະການເນາະ ຈຳເອົາເດີ. ອຸບາສົກອຸບາສິກາແກ້ວນີ້ເປັນແນວໃດ? ອຸບາສົກອຸບາສິກາຈັນທານເປັນແນວໃດ? ຮູ້ຈັກບໍ່ເມຍຈັນທານ? ຄົນຂໍທານ ພາສາບ້ານເຮົາກໍໄດ້ເນາະ ເປັນອຸບາສົກອຸບາສິກາ ທຸກຍາກລຳບາກ. ຄັນຄົນກະບໍ່ມີເຂົ້າຂອງເງິນທອງ ຈົນຫາຂໍໝູ່ກິນນະເນາະ ຈັນທານລຳບາກ. ແຕ່ວ່າເປັນອຸບາສົກອຸບາສິກາແກ້ວ ແປວ່າຜູ້ນັ່ງໃກ້ພະລັດຕະນະໄຕ ນັ່ງໃກ້ໃນພະລັດຕະນະໄຕ ເຮົາໃກ້ພະພຸດ ພະທຳ ພະສົງ ນີ້ເພິ່ນວ່າ ອຸບາສົກອຸບາສິກາແກ້ວ ເປັນຜູ້ນັ່ງໃກ້ພະລັດຕະນະໄຕ ເພິ່ນວ່າ. ຄຸນທຳຂອງອຸບາສົກອຸບາສິກາແກ້ວມີຢູ່ຫ້າປະການ. ພວກເຮົາທັງຫຼາຍນີ້ຄວນປະພຶດປະຕິບັດ ຄວນກະທຳ. ປະການທີໜຶ່ງ ເປັນຜູ້ມີສັດທາ ເພິ່ນວ່າ ສັດທາຄືຄວາມເຊື່ອ ຕະຖາຄະຕະໂພທິສັດທາ ເຊື່ອໃນການຕັດສະຮູ້ຂອງພຸດທະເຈົ້າ. ເຮົາເຊື່ອວ່າພຸດທະເຈົ້ານີ້ຕັດສະຮູ້ ເປັນພະສຳມາສຳພຸດທະເຈົ້າ ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ ເປັນຜູ້ຈຳແນກແຈກທຳ ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ. ພະພຸດທະເຈົ້ານີ້ເປັນຜູ້ປະເສີດເນາະ. ອັນນີ້ແຫຼະເພິ່ນວ່າເຮົາເຊື່ອໃນການຕັດສະຮູ້ ເພາະພະພຸດທະເຈົ້ານີ້ຈະຮູ້ ໃນໂລກນີ້ຮູ້ທຸກສິ່ງທຸກຢ່າງເນາະ. ພະພຸດທະເຈົ້າສາມາດຈະຮູ້ໄດ້ ຄືຄົນເຮົານີ້ໃນໂລກນີ້ ຫຼືວ່າແຕ່ສະໄໝຄັ້ງພຸດທະເຈົ້າເພິ່ນຍັງຊົງມີຊີວິດຢູ່ ພະພຸດທະເຈົ້ານີ້ເພິ່ນຮູ້ວ່າບຸກຄົນນີ້ຕາຍໄປແລ້ວ ຊິໄປເກີດເປັນຫຍັງ? ຊິໄປຕົກນະລົກ ເປັນເປດອະສຸລະກາຍ ເປັນສັດເດຍລະສານ ມາເປັນມະນຸດ ເປັນເທວະດາ ເກີດຢູ່ພົມມະໂລກ. ພະພຸດທະເຈົ້າສາມາດຈະຮູ້ໄດ້ດ້ວຍທິບພະຈັກຂຸຂອງເພິ່ນ ຄືຕາ ຄືຍານເນາະ. ພະພຸດທະເຈົ້າມີຍານ ສາມາດຈະເຫັນໄດ້. ອັນນີ້ເພິ່ນກໍເລີຍມາບອກມາສອນເຮົາວ່າ ໃຫ້ພວກເຮົານີ້ລະຊົ່ວ ກະທຳດີ ທຳຈິດໃຈຂອງຕົນນີ້ໃຫ້ຂາວສະອາດບໍລິສຸດ. ເພິ່ນເຄີຍໃຫ້ເຮົາລະຊົ່ວທຳດີ ເພາະວ່າຄວາມຊົ່ວບຸກຄົນທຳໄປແລ້ວ ກໍຊິໄປສູ່ອະບາຍຍະພູມ. ຖ້າບຸກຄົນປະກອບດ້ວຍກຳດີ ຕາຍໄປແລ້ວກໍໄປສູ່ສຸຄະຕິ ຄືໂລກສະຫວັນ ມະນຸດ. ອັນນີ້ຈະວ່າເພິ່ນໃຫ້ສອນ ຢ່າງໜ້ອຍກໍຮູ້ຈັກທຳຄວາມດີເນາະ ຄືການໃຫ້ທານ ການຮັກສາສິນ ການຈະເລີນເມດຕາພາວະນາ. ທີ່ຈິງຄຳສອນພຸດທະເຈົ້າກໍບໍ່ໄດ້ຫຼວງຫຼາຍຫຍັງຫຼາຍເນາະ ທີ່ເພິ່ນບອກເພິ່ນສອນນະ ເພິ່ນສອນໃຫ້ລະຊົ່ວ ໃຫ້ທຳດີ ໃຫ້ທຳຈິດໃຈຂອງຕົນໃຫ້ຂາວສະອາດ ຄືພະອະລະຫັນທັງຫຼາຍເນາະ. ທຳສາມຢ່າງນີ້ເປັນຄຳສັ່ງສອນຂອງພະພຸດທະເຈົ້າທັງຫຼາຍເນາະ ຢູ່ໃນໂອວາດປາຕິໂມກ ທີ່ພະເຈົ້າເພິ່ນສອນນະ. ຂັນຕິປະລະມັງຕະໂປຕິຕິກຂາ ຂັນຕິຄືຄວາມອົດກັ້ນ ເປັນເຄື່ອງເຜົາກິເລດຢ່າງຍິ່ງ ເພິ່ນວ່າ. ໃຜມີຄວາມອົດທົນອົດກັ້ນໄດ້ນີ້ ເປັນເຄື່ອງເຜົາກິເລດ. ຄືຄູບາອາຈານເພິ່ນເດີນທາງມານີ້ ຖ້າເຮົາບໍ່ມີຄວາມອົດທົນອົດກັ້ນນີ້ ຍາກເດ້ ຊິມາໄດ້ນີ້ນະ. ບາງອົງກະໃສ່ເກີບ ບາງອົງກະບໍ່ໃສ່ເກີບ ຕີນນີ້ແຕກເບິດທຸກອົງຫັ້ນລະ ຕີນໂພງຕີນແຕກນະ. ເພິ່ນຄືພາກັນມາ ເພິ່ນຄືອົດທົນໄດ້ເນາະ. ກໍໃຊ້ຄວາມອົດທົນ ຂັນຕິ ຄວາມອົດທົນ ເ ປັນເຄື່ອງເຜົາກິເລດຢ່າງຍິ່ງ ເພິ່ນວ່າ. ແນວໃດບໍ່ດີນີ້ ເຮົາມາອົດມາທົນ ມາກະທຳ ມາປະພຶດປະຕິບັດ ຂັດເກົາຕົວເອງ. ເຮົາມີກັນລະຍານະມິດເປັນໝູ່ຄະນະ ມາລວມກັນນີ້ນະ ມັນກະຫຼາຍຢ່າງເນາະ ຫຼາຍສິ່ງຫຼາຍຢ່າງ ເພາະວ່າແຕ່ລະອົງແຕ່ລະທ່ານມານຳກັນ ກະຍັງມີກິເລດເບິດທຸກຄົນເນາະ. ກະເພື່ອຫຍັງ? ກະມາຂັດເກົາເຈົ້າຂອງ ໃຫ້ກິເລດຕັນຫານີ້ມັນເບົາບາງລົງ ເພື່ອມາຝຶກເຈົ້າຂອງເນາະ. ອັນນີ້ໄດ້ສຳຄັນ. ຈະວ່າເຮົານີ້ເຊື່ອການຕັດສະຮູ້ຂອງພະພຸດທະເຈົ້າ ຄືຕະຖາຄະຕະໂພທິສັດຖາ ກະລະເຊື່ອກຳ ບາດນີ້ຄືການກະທຳ ບໍ່ວ່າກຳຊົ່ວ ບໍ່ວ່າກຳດີ ທີ່ບຸກຄົນກະທຳແລ້ວ ຍ່ອມໄດ້ຮັບຢ່າງແນ່ນອນ. ອັນນີ້ສຳຄັນເດ້ ຢ່າໄປຄິດວ່າ ໂອ້ຍ ກຳຊົ່ວກຳດີບໍ່ມີດອກ ບຸກຄົນເຮັດໄປແລ້ວກໍບໍ່ເຫັນໄດ້ຮັບຜົນ. ພວກເຮົາສາມາດຈະເບິ່ງໄດ້ໃນປັດຈຸບັນເນາະ ບາງຄົນນີ້ເຮັດແຕ່ແນວບໍ່ດີ ເຮັດແຕ່ຄວາມຊົ່ວ ກໍຍັງຮັ່ງຍັງມີ ຍັງລ່ຳຍັງລວຍຢູ່ ບາງຄົນນະ. ເຮົານີ້ເຂົ້າວັດເຂົ້າວາ ຈຳສິນຈະເລີນເມດຕາພາວະນາ ກໍຍັງທຸກຍາກລຳບາກຢູ່. ບາງຄົນກໍຄິດແນວນັ້ນເນາະ ບຸນມັນມີອີ່ຫຼີຢູ່ບໍ່ ເພິ່ນຊິວ່າ. ອັນນີ້ນີ້ ເພາະວ່າເປັນຫຍັງເຮົາບໍ່ມີຍານຫຍັງຮູ້ເນາະ. ແຕ່ວ່າບຸກຄົນແຕ່ລະຄົນເກີດມາໃນໂລກນີ້ ມັນກໍແຕກຕ່າງກັນໄປ ເປັນຍ້ອນຫຍັງ? ຍ້ອນກຳທີ່ເຮົາໄດ້ກະທຳໄວ້. ບາງຄົນ ບາງເທື່ອນະ ແມ່ນວ່າຊາດນີ້ເຂົາບໍ່ເຄີຍເຂົ້າວັດເຂົ້າວາ ບໍ່ເຄີຍທຳບຸນໃຫ້ທານ ແຕ່ວ່າແຕ່ພົບກ່ອນຊາດກ່ອນເນາະ ບຸກຄົນນັ້ນນະ ເຄີຍທຳບຸນໃຫ້ທານແກ່ສະມະນະຊີພຣາມ ເກີດມາໃນຊາດນີ້ກໍເລີຍເປັນຄົນມີຖານະ ມີເຂົ້າຂອງເງິນທອງຫຼາຍ. ອັນນັ້ນກໍເປັນບຸນເກົ່າທີ່ເຂົາໄດ້ກະທຳໄວ້. ແຕ່ວ່າເຮົານີ້ແມ່ນຊິເຂົ້າວັດເຂົ້າວາ ຊິທຳບຸນຕະຫຼອດ ແຕ່ວ່າກໍຍັງບໍ່ລວຍ ເພາະວ່າຜົນທີ່ເຮົາທຳນະ ມັນຍັງບໍ່ໃຫ້ຜົນເນາະ. ຜົນບຸນທີ່ເຮົາໄດ້ກະທຳໄວ້ນະ ມັນຍັງບໍ່ໃຫ້ຜົນແກ່ເຮົາ ເພາະວ່າແຕ່ພົບກ່ອນຊາດກ່ອນ ເຮົາອາດຈະເປັນຄົນຂີ້ຕະໜີ່ໜຽວແໜ້ນ ບໍ່ມັກທຳບຸນໃຫ້ທານ ເກີດມາຊາດນີ້ກໍເລີຍພາກັນເຮັດ ພາກັນທຳ ແຕ່ວ່າຜົນມັນກໍຍັງບໍ່ໃຫ້ເນາະ. ແຕ່ວ່າມັນໄດ້ຢູ່ແລ້ວເນາະ ການກະທຳຂອງເຮົາ. ຢ່າຄິດວ່າເຮົາທຳໄປແລ້ວມັນຊິບໍ່ໃຫ້ຜົນ. ບໍ່ວ່າທຳດີ ແລະ ທຳຊົ່ວ ບຸກຄົນໃດທຳແລ້ວ ຍ່ອມໃຫ້ຜົນແນ່ນອນ ພະພຸດທະເຈົ້າເພິ່ນວ່າ. ອັນນີ້ເຊື່ອກຳ ແລະກະເຊື່ອຜົນຂອງກຳເນາະ ທີ່ເຮົາໄດ້ກະທຳ. ແຕ່ວ່າອັນນີ້ກໍສຳຄັນເດ້ ແຕ່ລະຄົນນີ້ເກີດມາ ຖ້າເຮົາໄດ້ສຶກສາຄຳສອນພະພຸດທະເຈົ້ານີ້ ເຮົາໄດ້ຍິນໄດ້ຟັງຄູບາອາຈານເພິ່ນເທດ ເພິ່ນບອກເພິ່ນສອນຕະຫຼອດນີ້ ເຮົາກໍຈະໄດ້ພິນິດພິຈາລະນາ ເພາະວ່າການເຊື່ອນີ້ຕ້ອງປະກອບດ້ວຍປັນຍາ. ຖ້າບຸກຄົນເຊື່ອ ເຂົາເວົ້າຫຍັງກໍເຊື່ອນີ້ກໍບໍ່ໄດ້ອີກເດ້. ພະພຸດທະເຈົ້າວ່າ ການເຮົາຈະເຊື່ອສິ່ງໃດສິ່ງໜຶ່ງນີ້ ເຮົາຕ້ອງພິຈາລະນາ ໃຊ້ປັນຍາວ່າ ສິ່ງນັ້ນມັນມີເຫດມີຜົນບໍ່ ຈະສາມາດໃຫ້ເຮົານີ້ເຊື່ອໄດ້ເນາະ. ນີ້ພະພຸດທະເຈົ້າເພິ່ນສອນ ເພິ່ນເທດເພິ່ນສອນກໍບໍ່ໃຫ້ເຊື່ອໂລດ ແລະກໍບໍ່ໃຫ້ປະຕິເສດ. ເຮົາຕ້ອງໄປກະທຳເບິ່ງກ່ອນ ໃນການກະທຳ ເພາະວ່າພະພຸດທະເຈົ້າເພິ່ນສອນມີເຫດມີຜົນ. ຫຼັກຄຳສອນຂອງພະພຸດທະເຈົ້ານະ ບໍ່ໄດ້ເວົ້າໄປລອຍໆ ໃຫ້ເຮົາພິຈາລະນາເບິ່ງ. ອັນນີ້ຈະວ່າເຮົາເຊື່ອ ເປັນຜູ້ມີສັດທາ ມີຄວາມເຊື່ອ ຄືເຮົາມາທຳຄວາມດີເນາະ ຄືເຮົາມາມື້ນີ້ນີ້ ມາໄຫວ້ພະສວດມົນ ມາຟັງທຳນີ້ ເຮົາກໍຍ່ອມເຊື່ອວ່າ ໂອ້ ເຮົາມາວັດມາວາ ມາກາບໄຫວ້ຄູບາອາຈານນີ້ ຍ່ອມໄດ້ບຸນແນ່ນອນ ເຮົາຈຶ່ງພາກັນມາ. ຖ້າເຮົາບໍ່ຄິດແນວນີ້ ບໍ່ໄດ້ມາເດ້ເນາະ. ຄັນຄິດວ່າຊິບໍ່ໄດ້ບຸນ ເຫັນບໍ່? ເຮົາຍ້ອນວ່າ ໂອ້ ເຮົາທຳແນວນີ້ ເຮົາຕ້ອງໄດ້ບຸນແນ່ນອນເດ້ ເຮົາຈະພາກັນເຮັດກັນທຳ ຍ້ອນວ່າເຮົາເປັນຜູ້ມີສັດທາ ມີຄວາມເຊື່ອໃນການກະທຳຂອງເຮົານະ. ອັນນີ້ສຳຄັນເດ້ ຖ້າເຮົາເປັນຜູ້ມີສັດທາແລ້ວເນາະ ເພາະວ່າກຳ ຖ້າເວົ້າເລື່ອງກຳ ມັນເປັນຄຳກາງໆເນາະ. ຄົນເຮົານີ້ສ່ວນຫຼາຍຄິດວ່າກຳ ຄຳວ່າກຳແລ້ວຄືຊິບໍ່ດີໂລດ ເຂົາເວົ້າເລື່ອງກຳນະ. ເພາະວ່າກຳນີ້ມັນເປັນພາສາບາລີເນາະ ທີ່ເພິ່ນເວົ້າມານະ ກຸສົນກຳ ແລະ ອະກຸສົນກຳນະ. ກຳແປວ່າການກະທຳ ແຕ່ວ່າກຳດີເພິ່ນເອີ້ນວ່າກຸສົນກຳ ຖ້າກຳບໍ່ດີເອີ້ນວ່າອະກຸສົນກຳ ທີ່ເພິ່ນເວົ້າມານະ. ອັນນີ້ເພິ່ນວ່າເຮົາເຊື່ອເລື່ອງກຳ ຄືການກະທຳ. ຄືເຮົານີ້ເກີດມານີ້ ເກີດມາເປັນຄົນ ຈະຮັ່ງຈະມີ ຈະທຸກຈະຍາກ ຈະສວຍຈະງາມ ຈະຂີ້ຮ້າຍ ກໍເປັນຍ້ອນກຳເບິດທັງສິ້ນເລີຍເນາະ ທີ່ເຮົາໄດ້ກະທຳໄວ້ນະ. ຄືເຮົາເບິ່ງໃນປັດຈຸບັນນີ້ກໍໄດ້ເນາະ ຄົນເຮົານະ ບາງຄົນນີ້ເກີດມາມີອາຍຸສັ້ນປາລັນຕາຍ, ບາງຄົນເກີດມາມີໂລກໄພໄຂ້ເຈັບຫຼາຍ, ບາງຄົນເກີດມາເປັນຄົນງາມ, ບາງຄົນເກີດມາເປັນຄົນຂີ້ຮ້າຍ, ບາງຄົນເກີດມາເປັນຄົນລວຍ, ບາງຄົນເກີດມາເປັນຄົນທຸກຍາກ, ກໍເປັນຍ້ອນກຳທີ່ແຕ່ລະຄົນນີ້ກະທຳໄວ້. ຄືເຮົາເກີດມານີ້ ເປັນຄົນທຸກຍາກລຳບາກຂາດແຄນນີ້ ໃຜເຮັດໃຫ້ເຮົາ? ກໍເຮົາເຮັດເອງ. ເຮັດແນວໃດ? ແຕ່ພົບກ່ອນນີ້ເປັນຄົນປະໝາດໃນຊີວິດເນາະ, ແຕ່ພົບກ່ອນຊາດກ່ອນບໍ່ມັກທຳບຸນໃຫ້ທານແກ່ສະມະນະຊີພາມ, ເກີດມາກໍເລີຍທຸກຍາກລຳບາກຂາດແຄນ. ກະກຳເຮົາທີ່ເຮົາໄດ້ກະທຳໄວ້ເນາະ, ກຳບໍ່ດີນະ. ບຸກຄົນເກີດມາມີຖານະລ່ຳລວຍ ມັ່ງມີສີສຸກ, ອັນນັ້ນກໍເປັນຍ້ອນກຳ. ກຳຫຍັງ? ກຳດີທີ່ເຂົາໄດ້ກະທຳໄວ້ເນາະ, ໄດ້ມາທຳບຸນໃຫ້ທານແກ່ສະມະນະຊີພາມ ຄືແມ່ໃຫຍ່ທັງຫຼາຍນີ້ ມາທຳບຸນໃຫ້ທານກັບພະສົງອົງຄະເຈົ້າ, ເວົ້າພາສາບ້ານເຮົາເນາະ. ຈັກໜ້ອຍແມ່ໃຫຍ່ຫຍັງສະມະນະຊີພາມ ວ່າຊີ້ວ່າເນາະ, ເວົ້າພາສາບ້ານເຮົາກະຍາຄູສາມະເນນເຮົານີ້ແຫຼະ, ເອີ້ນວ່າສະມະນະຊີພາມ ເອີ້ນລວມກັນເນາະ, ເອີ້ນສະມະນະ. ແລະເພິ່ນວ່າ ອັນນີ້ຈະວ່າເຮົາເປັນອຸບາສົກ ອຸບາສິກາ ເຮົາຕ້ອງປະກອບດ້ວຍສັດທາ ຄືຄວາມເຊື່ອ. ຂໍ້ທີສອງ ເປັນຜູ້ມີສິນ ຄືສິນຫ້າທີ່ພາກັນຮັກສານະ. ເຫັນບໍ່ ວັນສິນ 8 ຄ່ຳ 15 ຄ່ຳ 14 ຄ່ຳ ມາວັດແລ້ວກໍໃຫ້ຍາຄູພາເວົ້າແຫຼະ ບ້ານເຮົາເນາະ. ຄັນຊິເວົ້າເອງ ບາງຄົນກໍເວົ້າບໍ່ເປັນ, ເພິ່ນພາເວົ້າກໍຈັກຮູ້ບໍ່ຮູ້ຊ້ຳ ບໍ່ແມ່ໃຫຍ່. ພຸດທັງສະລະນັງກັດສາມິ ເພິ່ນພາເວົ້າ, ເຮົາກໍເວົ້ານຳຫຼັງເພິ່ນແຫຼະ. ແຕ່ວ່າແປອີ່ຫຍັງກໍບໍ່ຮູ້, ແປວ່າອີ່ຫຍັງ? ຮູ້ບໍ່ແມ່ໃຫຍ່? ຮູ້ບໍ່ ພຸດທັງສະລະນັງກັດສາມິ ແປວ່າຫຍັງ? ບໍ່ແມ່ນ. ກໍຄື ພຸດທັງສະລະນັງກັດສາມິ ຖ້າແປພາສາບ້ານເຮົາເນາະ, ພວກຂ້ານ້ອຍທັງຫຼາຍນີ້ ຂໍເຂົ້າເຖິງພຸດທະເຈົ້າ ເປັນທີ່ເພິ່ງເປັນສະລະນະເດ້. ພຸດທັງນະ ເຮົາເຂົ້າເຖິງພະລັດຕະນະໄຕ ເວົ້າລວມກັນ ພຸດທັງສະລະນັງກັດສາມິ ພວກຂ້ານ້ອຍທັງຫຼາຍ ຂໍເຂົ້າເຖິງພະພຸດທະເຈົ້າເປັນທີ່ເພິ່ງເປັນສະລະນະ. ທຳມັງສະລະນັງກັດສາມິ ພວກຂ້ານ້ອຍທັງຫຼາຍ ຂໍເຂົ້າເຖິງພະທຳເປັນທີ່ເພິ່ງເປັນສະລະນະ. ສັງຄັງສະລະນັງກັດສາມິ ພວກຂ້ານ້ອຍທັງຫຼາຍ ຂໍເຂົ້າເຖິງພະສົງເປັນທີ່ເພິ່ງເປັນສະລະນະ. ນີ້ຄືການເຮົາສະມາທານ ການເຂົ້າເຖິງພະລັດຕະນະໄຕ, ເຂົ້າເຖິງພະພຸດ ພະທຳ ພະສົງ ເປັນທີ່ເພິ່ງເປັນສະລະນະ. ອັນນີ້ເນາະ ເຮົາເວົ້າເປັນພາສາບ້ານເຮົາ. ແລ້ວກໍປານາຕິປາຕາເວລະມະນີ ເຮົາວ່າ ໂອ້ຍ ຍາຄູໃຫ້ສິນເຮົາ ແມ່ນບໍ່? ພາສາບ້ານເຮົານະ ປານາຕິປາຕາເວລະມະນີ ຍາຄູເວົ້າ ແປເປັນພາສາບ້ານເຮົາວ່າ ໃຫ້ເຈົ້າງົດເວັ້ນເດີຈາກການຂ້າສັດ ເພິ່ນວ່າ. ແມ່ໃຫຍ່ ບໍ່ໃຫ້ຂ້າສັດນັ້ນນະ ໃຫ້ງົດເວັ້ນເນາະ. ປານາຕິປາຕາເວລະມະນີ ໃຫ້ງົດເວັ້ນຈາກການຂ້າສັດ. ອະທິນນາທານາເວລະມະນີ ໃຫ້ງົດເວັ້ນຈາກການລັກຂອງຄົນອື່ນ ເປັນຂະໂມຍນະ. ກາເມສຸມິດສາຈາລາເວລະມະນີ ໃຫ້ງົດເວັ້ນຈາກການຜິດປະເພນີນອກໃຈສາມີພັນລະຍາຂອງຄົນອື່ນ. ອັນນີ້ເພິ່ນວ່າ ມຸສາວາທາເວລະມະນີ ງົດເວັ້ນຈາກການເວົ້າຂີ້ຕົວະ. ສຸລາເມລະຍະມັດຊະປະມາທັດຖານາເວລະມະນີ ໃຫ້ງົດເວັ້ນຈາກການ ດື່ມນ້ຳເມົາຄືສຸລາເມໄລ. ນັ້ນເດ ຍາຄູເພິ່ນບອກໃຫ້ງົດເວັ້ນເດ້ ເພິ່ນບໍ່ໄດ້ເອົາສິນໃຫ້ເຮົາ. ເຮົາວ່າ ໂອ້ຍ ໄປ ສິນແປດ ສິນເຮົາເບິດລະ ເອົາສິນນຳຍາຄູກ່ອນ 8 ຄ່ຳ 15 ຄ່ຳ ບໍ່ແມ່ນເດ້ ແມ່ໃຫຍ່ເອີຍ. ເພິ່ນບອກເຮົາຊື່ໆ ຍາຄູເພິ່ນພາເວົ້ານະ. ຖ້າເຮົາຮັກສາໄດ້ ງົດເວັ້ນໄດ້ ເຮົາກໍເປັນຜູ້ມີສິນ ບໍ່ຕ້ອງມາສະມາທານນຳຍາຄູກໍມີຄືເກົ່າ. ຄືເຮົາບໍ່ຂ້າສັດ ເຮົາກໍມີແລ້ວສິນນະ ຂໍ້ທີໜຶ່ງນະ. ເຮົາບໍ່ລັກຂອງຄົນອື່ນ ເຮົາກໍມີສິນສອງຂໍ້. ເຮົາບໍ່ນອກໃຈສາມີພັນລະຍາ ເຮົາກໍມີສິນຂໍ້ທີສາມ. ເຮົາບໍ່ເວົ້າຂີ້ຕົວະ ເຮົາກໍມີສິນຂໍ້ທີສີ່. ເຮົາບໍ່ດື່ມຂອງມຶນເມົາຄືສຸລາເມໄລ ເຮົາກໍມີສິນຄົບຫ້າຂໍ້ສົມບູນ ເຫັນບໍ່ນະ? ເຮົາໄດ້ຮັກສາເອົາເອງເນາະ ມີໃຜຮັກສາໃຫ້ໄດ້ໃດ. ອັນນີ້ໄດ້ສຳຄັນນະ ການເຮົາສະມາທານສິນແລ້ວ ເຮົາຄວນຈະຮັກສາ. ເປັນຫຍັງເພິ່ນຄືໃຫ້ເຮົາຮັກສາສິນ? ເພາະວ່າບຸກຄົນໃດເປັນຜູ້ມີສິນນີ້ ຕາຍໄປແລ້ວຈະໄປສູ່ສຸຄະຕິ ຢ່າງໜ້ອຍກໍຊິມາເກີດເປັນຄົນອີກ ຫຼືວ່າເປັນເທວະດາ. ຖ້າຄົນມີສິນນະ ຫົນທາງໄປຂອງຄົນມີສິນ ສິນຫ້າ ບໍ່ໄດ້ເສຍເງິນຈັກກີບຈັກບາດເດ້ແມ່ໃຫຍ່ ຮັກສາສິນນະ. ເຈົ້າຈ້າງຢູ່ບໍ່? ຈ້າງຍາຄູຢູ່ບໍ່? ຍາຄູຂ້ານ້ອຍຈ່າຍຄ່າສິນ 10,000 ກີບ ແມ່ນບໍ່? ສິນຫ້າບໍ່ມີເນາະ ເພິ່ນໃຫ້ຊື່ໆເດ້ ເພິ່ນບໍ່ໄດ້ໃຫ້ແລ້ວ ເພິ່ນບອກຊື່ໆເນາະ ໃຫ້ເຈົ້າປະຕິບັດເອົາເອງ ຮັກສາສິນນະ. ນັ້ນແຫຼະເປັນອຸບາສົກອຸບາສິກາແກ້ວນີ້ ເປັນຜູ້ມີສິນບໍລິສຸດນະ ສິນຫ້າຂໍ້ນະ ຮັກສາໃຫ້ມັນໄດ້ເດີແມ່ໃຫຍ່ ຢາກມາເກີດເປັນຄົນອີກນະ. ກະຊັ້ນບໍ່ໄດ້ໄປເກີດເປັນຄົນໃດບັດນີ້ ຊິໄປໃສບັດນີ້? ຫ້ວຍ ບໍ່ຈັກທາງໄປ. ທາງໄປຂອງຄົນມີສິນ ກໍຄືສິນຫ້ານີ້ ຕາຍໄປແລ້ວຊິມາເກີດເປັນຄົນຄືເກົ່າ ຖ້າໃຜມີສິນຫ້າເດ້. ຖ້າຜູ້ໃດມາຈຳສິນອຸໂບສົດຕະຫຼອດເນາະ ສິນແປດທີ່ເຮົາມາຈຳສິນນະ ບຸກຄົນນັ້ນກໍຕາຍໄປແລ້ວໄປສູ່ສະຫວັນໃນຫົກຊັ້ນ ຊັ້ນໃດຊັ້ນໜຶ່ງ ຊັ້ນດາວະດຶງ ຊັ້ນຈາຕຸມະຫາລາດ ຊັ້ນດາວະດຶງ ຊັ້ນຍາມາ ຊັ້ນດຸສິດ ຊັ້ນນິມມານາລະດີ ໃນຫົກຊັ້ນນະ. ຖ້າແມ່ໃຫຍ່ຈະໄປເກີດຢູ່ສະຫວັນ ກໍໝັ່ນຈຳສິນແປດຕະຫຼອດ ເຈົ້າກໍໄປເກີດເລີຍສະຫວັນ ບໍ່ໄດ້ຍາກເດ້ ຈຳສິນອຸໂບສົດນະ ຮັກສາສິນໃຫ້ບໍລິສຸດໄດ້ແຫຼະ ມາຈຳສິນກໍໄດ້. ແມ່ນຊິວ່າຖືສິນແປດ ເພິ່ນສົດມາມ່າລວດໆຢູ່ ກິນຂະໜົມເຊີຍຢູ່ ສະມາທານສິນແລ້ວບໍ່ໄດ້ເດ້ເນາະ. ເຮົາຕ້ອງຮັກສາມັນໄດ້ເດ້ ສິນແປດຂໍ້ນະ. ຖ້າຮັກສາບໍ່ໄດ້ ມັນກໍບໍ່ບໍລິສຸດເດ້ ມັນກໍບໍ່ມີສິນເລີຍເດ້ ການຮັກສາສິນນະ. ນີ້ສຳຄັນເດ້ ການຮັກສາສິນເນາະ. ຄືເຈົ້ານ້ອຍກັນແຫຼະ ເຈົ້ານ້ອຍນະ ກິນມາມ່າຍາມແລງກໍເບິດແລ້ວສິນນະ ກິນຂະໜົມ ກິນສິນ 10 ນີ້ນະ. ແຕ່ວ່າເຮົາກໍສະມາທານໃໝ່ຕະຫຼອດ ແຕ່ວ່າສິ່ງສຳຄັນເຮົາກໍພະຍາຍາມຮັກສາມັນໄດ້ເນາະ. ສິນຫ້າ ສິນແປດ ສິນ 10 ສິນຂອງຍາຄູ ສິນປາຕິໂມກ ກໍໃຫ້ຮັກສາໄດ້ບໍລິສຸດບໍລິບູນ. ອັນນີ້ເປັນຜູ້ມີສິນ ເພິ່ນວ່າ ຂໍ້ທີສອງເນາະ. ຂໍ້ທີສາມ ບໍ່ຖືມົງຄົນຕື່ນຂ່າວໃຫ້ເຊື່ອກຳ ເພິ່ນວ່າ ຄືເວົ້າເມື່ອກີ້ນີ້ເນາະ. ອີ່ຫຍັງມົງຄົນຕື່ນຂ່າວນີ້ ຄູ່ມື້ນີ້ຄົນນີ້ຖືມົງຄົນຕື່ນຂ່າວນີ້ຫຼາຍເນາະ ບ້ານເຮົານີ້ນະ. ມົງຄົນຕື່ນຂ່າວແນວໃດແມ່ໃຫຍ່? ຫື? ວັດນັ້ນພະດັງ ໄປອ້ອນໄປວອນ ໄປແກ້ບະ ຊິລວຍ ໄປ ພາສາບ້ານເຮົາເນາະ. ມີບໍ່ແມ່ໃຫຍ່? ໃຜນະເຄີຍໄປແກ້ບະນະ? ແຖວສະຫວັນກໍພະທາດໂພນບໍ ທາດອີຫັງບໍ ເພິ່ນວ່າ ໄປອ້ອນວອນສິ່ງສັກສິດ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ວ່າໄປແຫຼະ. ຜົວປະກໍໄປອ້ອນວອນໃຫ້ຜົວຄືນມາ ມັນຊິໄດ້ຢູ່ບໍ່ແມ່ໃຫຍ່? ຄົນເຮົາເນາະ. ເພາະວ່າພະພຸດທະເຈົ້າເພິ່ນສອນນະ ການກະທຳນີ້ນະ ຖ້າຄົນເຮົາໃນໂລກນີ້ ໃຜສາມາດຈະໄປອ້ອນວອນໄດ້ ຄົນເຮົານີ້ຊິບໍ່ມີຄົນທຸກດອກເນາະ. ຖ້າໄປອ້ອນວອນໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ໃຫ້ສວຍໃຫ້ງາມນະ ບໍ່ມີໃຜທຸກ ບໍ່ມີໃຜຂີ້ຮ້າຍຈັກຄົນເນາະ. ໃນບ້ານເຮົານີ້ ໃຜກໍອ້ອນວອນເປັນເບິດທຸກຄົນເນາະ ແຕ່ວ່າມັນບໍ່ໄດ້ຕາມຄວາມທີ່ເຮົາອ້ອນວອນເນາະ. ມັນມີເຫດປັດໄຈທີ່ເຮົາໄດ້ກະທຳໄວ້ ຄືພະເຈົ້າເພິ່ນສອນນະ ກໍຄືເວົ້າເລື່ອງກຳເນາະ. ບຸກຄົນທຳກຳແນວໃດກໍຊິໄດ້ແນວນັ້ນ. ຖ້າເຮົາຢາກຮັ່ງຢາກມີ ຢາກລ່ຳຢາກລວຍ ພະພຸດທະເຈົ້າເພິ່ນກໍສອນໄວ້ ຈຳເອົາເດີແມ່ໃຫຍ່ ຄາຖາເສດຖີ. ບ້ານເຮົາໃຜຢາກເປັນເສດຖີນີ້? ຄາຖາເສດຖີມີຢູ່ສີ່ຢ່າງເນາະ ສີ່ຂໍ້. ເວົ້າເປັນພາສາບາລີ ເວົ້າໂດຍຫຍໍ້ ອຸອະກະສະ. ໃຜທ່ອງໄດ້ນີ້ລວຍແນ່ນອນ. ແມ່ອອກ ໃຜຊິທ່ອງບໍ່ໄດ້ເນາະ ສັ້ນໆໜຶ່ງເນາະ ອຸອະກະສະ. ແຕ່ວ່າເຮົາຕ້ອງຟັງຄວາມໝາຍຂອງມັນເດ້ ມັນຈັ່ງຊິຂັງເນາະ. ເອົາໄປບູຊາຊື່ກໍບໍ່ລວຍແລ້ວ ຖ້າບໍ່ຮູ້ຄວາມໝາຍເນາະ. ອຸ ເພິ່ນວ່າ ອຸດທານະສຳປະທາ ເຖິງພ້ອມດ້ວຍຄວາມດຸໝັ່ນຂະຫຍັນພຽນ. ກໍລອງເບິ່ງບາດນີ້ແມ່ໃຫຍ່ເອີຍ ຄົນດຸນະບໍ່ຮັ່ງບໍ່ມີ ບໍ່ມີດອກ ມີແຕ່ພວກຂີ້ຄ້ານ ແລ້ວຊິລວຍນຳເຂົາຈັກເທື່ອບໍ? ເຫັນບໍ່ ພະເຈົ້າວ່າ ອຸດທານະສຳປະທາ ເຖິງພ້ອມດ້ວຍຄວາມດຸໝັ່ນຂະຫຍັນພຽນ ຮູ້ຈັກທຳມາຫາກິນ ລຸກເດິກຕື່ນເຊົ້າ. ອັນນີ້ນອນເພນບໍ່ຕື່ນກໍຈັກລວຍນຳເຂົາ ແລ້ວຊາດແລ້ວ ແມ່ນຢູ່ບໍ່? ພຸດທະເຈົ້າເພິ່ນສອນວ່າ ຮູ້ຈັກທຳມາຫາກິນ ແມ່ນວ່າຊິບໍ່ລວຍກໍພໍຢູ່ພໍກິນນະ ພາສາບ້ານເຮົາເນາະ ຖ້າເປັນຄົນດຸໝັ່ນຂະຫຍັນພຽນນະ. ນີ້ເພິ່ນວ່າ ອຸດທານະສຳປະທາ ອຸນະ. ອະ ບາດນີ້ ຂໍ້ທີສອງ ອາລັກຂະສຳປະທາ ເຖິງພ້ອມດ້ວຍການຮັກສາ ເພິ່ນວ່າ ຫາຊັບສົມບັດມາແລ້ວ ຮັກສາໃຫ້ມັນດີ ຢ່າໄປໃຊ້ຟຸມເຟືອຍ. ຜົວຫາເງິນມາ ເມຍໄປຊື້ເລກເບິດ ກໍທຸກຕາຍເລີຍແນວນັ້ນ ແມ່ນບໍ່ແມ່ໃຫຍ່? ຜົວຫາເງິນຫາຄຳມາ ໄປຫຼິ້ນໄພ້ຫຼິ້ນເບີ ໄປຊື້ເລກ ແລ້ວຊາດແລ້ວ ຊິລວຍນຳເຂົາຈັກເທື່ອ ເຫັນບໍ່ນະ? ຮັກສາໃຫ້ມັນດີ ເພິ່ນວ່າ ອັນໃດພໍໃຊ້ກໍໄດ້ໃຊ້ ວ່າແຕ່ຜົວແລ້ວ. ເວົ້າພື້ນວ່າ ບໍ່ແມ່ນວ່າຊິໄປຂໍຜົວດອກ ບາງເທື່ອເຮົາຄືກັນເນາະ ທັງຜົວທັງເມຍຫັ້ນແຫຼະ ຜູ້ໃດຫາມາຫັ້ນນະ ຖ້າເຮົາຮັກສາສົມບັດມັນດີເນາະ ໃຫ້ມັນໄດ້ ຢ່າໃຫ້ມັນໃຊ້ຟຸມເຟືອຍເກີນໄປເນາະ ອັນໃດພໍໃຊ້ພໍສົມຄວນ ການໃຊ້ຈ່າຍສິ່ງຂອງຕ່າງໆເນາະ ອັນນີ້ກໍສຳຄັນເດ້. ແມ່ນວ່າຫາໄດ້ມາແສນກໍຊື້ເບິດແສນໜຶ່ງ ກໍບໍ່ລວຍນຳເຂົາຈັກເທື່ອເລີຍເນາະ ຮັກສາບໍ່ດີ. ການຮັກສາຊັບສົມບັດນີ້ກໍສຳຄັນເດ້. ບາງຄົນນີ້ຜົວນີ້ຮັກສາໄດ້ດີກວ່າເມຍກໍມີເດ້ ບາງຄົນນະ. ບາງຄົນນີ້ເມຍໃຊ້ຈ່າຍເກັ່ງເນາະ. ຖ້າເຮົາຄິດວ່າ ໂອ້ ເຮົານີ້ໃຊ້ຈ່າຍເງິນເກັ່ງ ໃຫ້ຜົວເກັບໄວ້ ຖ້າຜົວເຮົານີ້ຮັກສາດີເດ້. ບາດນີ້ສ່ວນຫຼາຍເຮົານີ້ເມຍເນາະເກັບໄວ້ເນາະ ຜົວນີ້ບໍ່ປານໃດແຫຼະ ຮັກສາຊັບສົມບັດບໍ່ດີປານໃດຜົວ. ແຕ່ວ່າບາງຄົນນີ້ເມຍກໍຈິບຫາຍເດ້ ບາງຄົນນີ້ກໍໄດ້ ຜົວຫາມາເທົ່າໃດກໍບໍ່ຍັງ ບາງຄົນນະ. ຖ້າຜົວຮັກສາດີກໍໃຫ້ຜົວເກັບໄວ້ ຖ້າເມຍຮັກສາດີກໍໃຫ້ເມຍເກັບໄວ້. ພະພຸດທະເຈົ້າວ່າ ຖ້າເຮົາມີຜົວມີເມຍນະ ຖ້າເຮົາມີເມຍໃຊ້ຈ່າຍເກັ່ງ ເຮົາກໍເບິ່ງເນາະ ຜູ້ໃດມີຜົວໃຊ້ຈ່າຍເກັ່ງກໍໃຫ້ຜູ້ໃດຜູ້ໜຶ່ງນີ້ເກັບໄວ້. ຖ້າຜູ້ໃດໃຊ້ຈ່າຍເກັ່ງກໍຊິເກີດຄວາມເສື່ອມໂພຄະຊັບ ເພິ່ນວ່າ ກໍຊິບໍ່ຮັ່ງບໍ່ມີນຳເຂົາຈັກເທື່ອແລ້ວເນາະ. ຜົວເກັບກະຈ້ອຍ ເມຍເກັບກະຈ້ອຍເນາະ ມັນກໍບໍ່ໄດ້ເລີຍແນວນັ້ນ. ອັນນີ້ແຫຼະເພິ່ນວ່າ ຮັກສາໃຫ້ດີ ອຸອະ ອາລັກຂະສຳປະທາ ຮັກສາສົມບັດທີ່ເຮົາຫາມາໄດ້ ຫຼືວ່າຮັກສາການງານ ຮັກສາການກະທຳຂອງເຮົາເນາະ ເຮົາເຮັດງານນັ້ນງານນີ້ເນາະ ຄ້າຂາຍ ຫງາຍມືຫຍັງຕ່າງກໍວ່າໄປເນາະ. ອຸອະກະ ອຸອະກະ ຂໍ້ທີສາມນີ້ ກັນລະຍານະມິດຕະຕາ ເພິ່ນວ່າ ຄົບໝູ່ເພື່ອນທີ່ດີ ເພິ່ນວ່າ. ອັນນີ້ກໍສຳຄັນເດ້ ການຄົບຫາສະມາຄົມກັບໝູ່ເພື່ອນນີ້ນະ. ເພາະວ່າຄົນເຮົານີ້ ພຸດທະເຈົ້າວ່າ ມັນຄົບກັນດ້ວຍທາດ. ທາດແນວໃດແມ່ໃຫຍ່? ແມ່ໃຫຍ່ຄ້ຽວໝາກ ກໍໄປຮູ້ຈັກກັນໄວຂະໜາດ ຄົນຄ້ຽວໝາກນະ ແມ່ນບໍ່? ໄປຫາກັນດີຂະໜາດໃດ ພວກຄ້ຽວໝາກນະ ຮູ້ຈັກກັນໄວຂະໜາດ. ພວກສູບຢາກໍໄປຫາກັນ ພວກຂີ້ເຫຼົ້າ ພວກຂີ້ເຫຼົ້າຄືກັນເດ້. ໄປເຫັນກັນເທື່ອດຽວນີ້ເອີ້ນໝໍໂລດ ພວກຂີ້ເຫຼົ້ານະ ຈັກເປັນສ່ຽວກັນຍາມໃດ ເອີ້ນກັນສ່ຽວໂລດ. ຂີ້ເຫຼົ້າຄືກັນ ໄປຫາກັນດີເດ້ ພວກນີ້. ພວກຂີ້ເຫຼົ້າຂີ້ຢານີ້ ເພິ່ນວ່າທາດມັນຄືກັນເນາະ. ຄົນເຮົານີ້ຄົບກັນໂດຍທາດ ແຕ່ວ່າພະເຈົ້າກໍໃຫ້ເລືອກຄົບ ເພິ່ນວ່າ ຢ່າໄປຄົບຄົນຂີ້ເຫຼົ້າເມົາສຸລາ ເສບຢາບ້າ ຄົນບໍ່ດີນະ ຢ່າໄປຄົບຄ້າສະມາຄົມ ເພິ່ນວ່າ. ໃຫ້ເຮົານີ້ຄົບກັນລະຍານະມິດ ໝູ່ເພື່ອນທີ່ດີເນາະ ໝູ່ເພື່ອນທີ່ມີສິນມີທຳ ຮູ້ຈັກທຳມາຫາກິນຄ້າຂາຍ ເຮັດໃຫ້ມັນຊິຈະເລີນໃນຊີວິດນະ. ໄປຄົບໝູ່ພວກນັ້ນເນາະ ຢ່າໄປຄົບພວກຂີ້ເຫຼົ້າເມົາສຸລາ ເສບຢາບ້ານະ ມີຂີ້ໄພ້ຂີ້ໂບກນັ້ນ ມີແຕ່ຈິບຫາຍ ໄປຄົບພວກນັ້ນນະ. ຢ່າໄປຄົບ ພະເຈົ້າເພິ່ນສອນໄວ້ເນາະ. ອັນນີ້ເພິ່ນວ່າ ກັນລະຍານະມິດຕະຕາ ອຸອະກະສະ ສະມະຊີວິຕາ ຂໍ້ສຸດທ້າຍເນາະ ການໃຊ້ຈ່າຍນີ້ໃຫ້ພໍພຽງ ໃນການໄປຢູ່ໃນຄອບຄົວເຮົານີ້ ໃຊ້ຈ່າຍຢ່າງປະຢັດ ກໍວ່າບໍ່ປະຢັດເນາະ ພໍປະມານແຫຼະ. ຖານະເຮົາມີສ່ຳໃດ ແມ່ນວ່າເຮົາຖານະບໍ່ຮັ່ງບໍ່ມີ ກໍຊິໃຊ້ຄືເພິ່ນກໍບໍ່ໄດ້ແຫຼະເນາະ. ອັນນີ້ກໍສຳຄັນເດ້ ການເຮົາໃຊ້ຊີວິດປະຈຳວັນແຕ່ລະມື້ແຕ່ລະວັນນະ ການໃຊ້ສອຍຕ່າງໆເນາະ. ຖ້າເຮົາເຮັດໄດ້ນີ້ ສີ່ຂໍ້ນີ້ ພະເຈົ້າເພິ່ນສອນນະ ແມ່ນວ່າຊິບໍ່ລວຍ ກໍພໍຢູ່ພໍກິນ ເພິ່ນວ່າ. ເຫັນບໍ່? ບໍ່ໄດ້ອ້ອນວອນເດ້ ພະເຈົ້າເພິ່ນສອນນະ. ເຈົ້າກໍລອງເບິ່ງ ໄປອ້ອນໄປວອນນະ ໃຫ້ຜູ້ຂ້າລວຍເດີ ລະເມືອລະກໍໄປນອນເວັນ ບໍ່ໄດ້ເຮັດອີ່ຫຍັງນະ ມັນຊິລວຍບໍ່? ແລ້ວຊາດເນາະ ຊິບໍ່ລວຍນຳເຂົາຈັກເທື່ອນະ. ຖ້າເຮົາບໍ່ອ້ອນບໍ່ວອນ ເຮົາລົງມືທຳ ທຳມາຫາກິນຄ້າຂາຍຕ່າງໆເນາະ ກໍພໍຢູ່ພໍກິນ ພໍຮັ່ງພໍມີ. ອັນນີ້ແຫຼະພະເຈົ້າເພິ່ນກໍສອນໄວ້ເນາະ. ແລະຈະວ່າເພິ່ນບໍ່ໃຫ້ເຊື່ອມຸງຄຸນຕື່ນຂ່າວນະ. ສ່ວນຫຼາຍເຮົາໄປເຊື່ອເນາະ ໂອ້ຍ ເພິ່ນເຮັດພະຍານາກໃຫຍ່ ໄປກາບຖືກເລກຫົກໂຕ ເພິ່ນວ່າ ໝ່ອງນັ້ນໝ່ອງນີ້ສັກສິດ. ອັນນັ້ນກໍເປັນບຸນເຂົາເຈົ້າເນາະ ເຂົາເຄີຍໄດ້ກະທຳໄວ້ນະ ສະສົມບຸນໄວ້. ແຕ່ວ່າເຮົານີ້ບໍ່ເຄີຍເຮັດບຸນໃຫ້ທານມາກ່ອນ ຊື້ແນວໃດກໍບໍ່ຖືກຈັກເທື່ອ ເລກຫັ້ນກໍໄດ້ ບຸນບໍ່ຫຼາຍ. ເຮົາກໍຈະໄປສິ່ງພວກນັ້ນ ເພາະວ່າພວກນີ້ມັນເປັນອະບາຍະມຸກທີ່ພະເຈົ້າເພິ່ນສອນເນາະ. ການຊື້ເລກ ການຫຼິ້ນການພະນັນ ຂັນຕໍ່ຫຍັງຕ່າງໆນີ້ ມັນເປັນທາງເສື່ອມໂພຄະຊັບ ເພິ່ນວ່າ ເປັນທາງຈິບຫາຍ. ບໍ່ມີດອກຄົນຊື້ເລກຊິລວຍນະ ມີກໍມີໜ້ອຍ. ຈະໄປເບິ່ງເດີ ຄົນເຮືອນເຂົາຂາຍເລກນີ້ ສອງຊັ້ນ ສາມຊັ້ນ ສີ່ຊັ້ນ ເຮືອນຂາຍເລກນະ. ເຮືອນຄົນຊື້ເລກນີ້ກໍນອນກະຕູບນ້ອຍ ມັນສູ້ເຂົາບໍ່ໄດ້ເນາະ ເຫັນບໍ່ນະ? ພະເຈົ້າກໍສອນວ່າ ສິ່ງພວກນີ້ມັນບໍ່ດີເນາະ. ຖ້າເຮົາໄປຫຼົງກະທຳແລ້ວ ມີແຕ່ເປັນທາງເສື່ອມໂພຄະຊັບ ມີແຕ່ຈິບຫາຍ ເພິ່ນວ່າ. ຖ້າເຮົາຢາກຮັ່ງຢາກມີ ກໍຮູ້ຈັກທຳມາຫາກິນຄ້າຂາຍ ອັນນີ້ແຫຼະສຳຄັນທີ່ສຸດໃນການເປັນຢູ່ເນາະ. ອັນນີ້ແຫຼະເພິ່ນວ່າບໍ່ໃຫ້ເຊື່ອມຸງຄຸນຕື່ນຂ່າວ ໃຫ້ເຊື່ອກຳ ຄືການກະທຳ ກະທຳຊົ່ວກະທຳດີນີ້ ທີ່ຄົນເຮົາໄດ້ກະທຳໄວ້ເນາະ. ອັນນີ້ສຳຄັນທີ່ສຸດນີ້ ການເຮົາໃຫ້ເຊື່ອກຳທີ່ພະເຈົ້າເພິ່ນສອນນະ. ຄືເຮົາເປັນຊາວພຸດນີ້ ໃຫ້ເຊື່ອກຳດີກຳຊົ່ວໃນການກະທຳຂອງເຮົານະ. ຄືຄົນເຮົາເກີດມາໃນໂລກນີ້ ບາງຄົນນີ້ເກີດມາເປັນຄົນມີຖານະລ່ຳລວຍ ກໍກຳທີ່ເຂົາໄດ້ກະທຳໄວ້ເນາະ ຄືການໃຫ້ທານນັ້ນແຫຼະ. ການໃຫ້ທານແກ່ພະສົງອົງຄະເຈົ້າ ໃຫ້ເຂົ້ານ້ຳໂພຊະນະອາຫານແກ່ພະສົງອົງຄະເຈົ້າ. ການໃຫ້ທານນີ້ກໍມີຫຼາຍຢ່າງໃນການໃຫ້ນະ ແຕ່ວ່າເພິ່ນເວົ້າລວມໆເບິດນີ້ ຄືການໃຫ້ເຂົ້ານ້ຳໂພຊະນະ ອາຫານປະທີບ ໂຄມໄຟ ທີ່ຢູ່ອາໄສ ແກ່ສະມະນະຊີພາມ. ຖ້າເວົ້າລວມເບິດຄືປັດໄຈສີ່ ອີ່ຫຍັງແດ່ປັດໄຈສີ່ນີ້? ໜຶ່ງ ອາຫານບິນທະບາດ ເພິ່ນວ່າ. ສອງ ຜ້າໄຕຈີວອນ ຄືຜ້າຍາຄູ ຜ້າຄຸມເນາະ ຜ້າໄຕ ຜ້າຄຸມທີ່ຍາຄູເພິ່ນໃສ່. ສາມ ເສນາສະນະ ກໍຄືສ້າງກຸຕິວິຫານ ໃຫ້ພະສົງເຈົ້າເພິ່ນໄດ້ຢູ່ ຄືສາລາຫໍແຈກແມ່ນເບິດລະນີ້. ແລະກະສີ່ ຢາຮັກສາໂລກນະ ນັ້ນຄືເຮົາຖວາຍປັດໄຈສີ່ໃຫ້ແກ່ພະສົງນະ. ຜູ້ໃດຖວາຍເຂົ້ານ້ຳໂພຊະນະອາຫານຕະຫຼອດນະ ເກີດມາຊາດໜ້າກໍຊິມີໂພຄະຊັບ ລ່ຳລວຍ ມັ່ງມີສີສຸກ ບໍ່ທຸກບໍ່ຍາກ ບໍ່ລຳບາກ. ຜູ້ໃດຖວາຍຈີວອນ ສະບົງຈີວອນແກ່ພະສົງນີ້ ເກີດມາຊາດໜ້າກໍຈະມີຜິວພັນງົດງາມ ຈະເປັນຄົນງາມ. ແມ່ໃຫຍ່ເຄີຍຖວາຍບໍ່ ຜ້າໄຕຈີວອນ ຜ້າຄຸມ ພາສາບ້ານເຮົານີ້ເນາະ? ຖ້າຜ້າໄຕຈີວອນໃຫ້ ຜ້າຄຸມໃຫ້ແກ່ພະສົງເຈົ້ານີ້ ບຸກຄົນນັ້ນກໍເກີດມາຊາດໜ້າກໍຊິເປັນຄົນງາມ ມີຜິວພັນງົດງາມ. ຖ້າຜູ້ໃດຖວາຍຜ້າໄຕຈີວອນໃຫ້ແກ່ພະສົງ, ຜູ້ໃດຖວາຍເສນາສະນະທີ່ຢູ່ອາໄສ ກໍຄືກຸຕິວິຫານ ສາລາຫໍແຈກ ພາສາບ້ານເຮົານີ້ ບຸກຄົນນັ້ນເກີດມາຊາດໜ້າກໍຊິເປັນຄົນມີເຮືອນຊານບ້ານຊ່ອງ. ເຫັນບໍ່ ບາງຄົນນະ ເປັນຕຶກເປັນ 20 ຊັ້ນ 30 ຊັ້ນ 50 ຊັ້ນ ເຫັນບໍ່? ບາງຄົນເຮືອນຫຼັງບັກໃຫຍ່ນະ ເຂົາທຳບຸນມາດີນະ ເຄີຍສ້າງກຸຕິວິຫານ ຕາຍໄປແລ້ວພຸ້ນແຫຼະ ກໍໄປເກີດຢູ່ສະຫວັນ ມີວິມານຢູ່ເນາະ. ຖ້າມາເປັນຄົນກໍເປັນຄົນລ່ຳລວຍ ບໍ່ອຶດເຮືອນຊານບ້ານຊ່ອງຢູ່ເນາະ. ນັ້ນແຫຼະເພິ່ນວ່າ ບຸນໄດ້ກະທຳໄວ້. ສ່ວນຫຼາຍໃນເຮົານີ້ ທຳກໍບໍ່ຄ່ອຍຖືກຕ້ອງເນາະ. ບ້ານເຮົານີ້ກໍມີຫຼາຍສິ່ງຫຼາຍຢ່າງ ການເຮັດການທຳບຸນໃຫ້ທານເນາະ. ຂໍ້ທີສີ່ ບັດນີ້ ຢາຮັກສາໂລກ ບໍ່ແມ່ນຢາສູບເດ້ ແມ່ໃຫຍ່ເອີຍ ຖວາຍຍາຄູນະ. ຢາຮັກສາໂລກ ໂລກຫຍັງ? ໂລກເຈັບໄຂ້ໄດ້ປ່ວຍ ທີ່ຍາຄູເພິ່ນເດີນທາງມາເນາະ ເປັນໄອ ເຈັບໄຂ້ໄດ້ປ່ວຍ ເປັນຫັ້ນເປັນນີ້ເນາະ ຢາແກ້ເຈັບທ້ອງປວດຫົວ ແລະ ພາສາບ້ານເຮົາກໍໄດ້. ອັນນີ້ແຫຼະຢາຮັກສາໂລກ ເພິ່ນວ່າ ຖ້າຖວາຍຢາຮັກສາໂລກຕະຫຼອດ ກໍບຸກຄົນນັ້ນກໍຊິບໍ່ມີໂລກໄພໄຂ້ເຈັບເນາະ ຈະມີສຸຂະພາບແຂງແຮງ ບໍ່ຄ່ອຍເຈັບໄຂ້ໄດ້ປ່ວຍ ມີສຸຂະພາບດີ ເພິ່ນວ່າ. ຜູ້ໃດຖວາຍຢາຮັກສາໂລກໃຫ້ແກ່ພະສົງອົງຄະເຈົ້າ ອັນນີ້ແຫຼະເພິ່ນວ່າ ການຖວາຍປັດໄຈສີ່ໃຫ້ແກ່ພະສົງນີ້ ອັນນີ້ຄືໃຫ້ເປັນເຫດເປັນປັດໄຈເນາະ. ຜູ້ໃດໝັ່ນທຳບຸນໃຫ້ທານ ຄືເຮົາທັງຫຼາຍນີ້ ແມ່ໃຫຍ່ນີ້ ຄືໃນປັດຈຸບັນນີ້ເນາະ ຖ້າເຂົາເອີ້ນວ່າ ໂອ້ຍ ເຈົ້າຄືທຸກຄືຍາກແທ້ແມ່ໃຫຍ່ ເຈົ້າຊິຕອບເຂົາແນວໃດແມ່ໃຫຍ່? ຕອບແນວນີ້ເດີແມ່ໃຫຍ່ເດີ ໂອ້ ຂ້ອຍນີ້ຄົນລວຍເດີ ລວຍຫຍັງ? ລວຍສິນລວຍທຳ ລວຍຄວາມງາມຄວາມດີ ແມ່ນຊິບໍ່ລວຍຊັບສົມບັດກະຢ່າເນາະ ພາຍນອກນະ. ເຮົານີ້ເປັນຄົນລວຍ ລວຍຫຍັງ? ລວຍນ້ຳຈິດນ້ຳໃຈ ລວຍສິນລວຍທຳ ລວຍຄວາມງາມຄວາມດີ ນັ້ນແຫຼະຄົນລວຍອັນແທ້ຈິງ. ບໍ່ແມ່ນວ່າຊິມີເຮືອນຊານບ້ານຊ່ອງໃຫຍ່ເດ້ ບາງຄົນນີ້ລວຍຊື່ໆ ຂີ້ຖີ່ບໍ່ອຶດເນາະ. ຄົນລວຍສາມາດຈະໃຫ້ຄົນອື່ນໄດ້ ແຕ່ວ່າບາງຄົນນີ້ແມ້ຊິລວຍກໍມີແຕ່ຊິເອົາຢ່າງດຽວ ບໍ່ສາມາດຈາຄະເສຍສະຫຼະອອກໄປເນາະ. ຖືວ່າເຮົາທັງຫຼາຍນີ້ ເອົາຊັບພາຍໃນ ເອົາຊັບພາຍນອກມາຕໍ່ຊັບພາຍໃນ ໃນການທຳບຸນໃຫ້ທານກັບຄູບາອາຈານ ກັບຄະນະສົງ. ແຕ່ວ່າການໃຫ້ທານມັນກໍມີຫຼາຍຢ່າງເດ້ ແມ່ນຊິວ່າໃຫ້ແຕ່ພະສົງເຈົ້າຢ່າງດຽວເນາະ. ໃນການໃຫ້ທານ ເຮົາໃຫ້ທານ ໃຫ້ພໍ່ໃຫ້ແມ່ ໃຫ້ຍາດຕິພີ່ນ້ອງ ໄປສ້າງໂຮງຮຽນໂຮງໝໍ ສ້າງຖະໜົນຫົນທາງ ແມ່ນເບິດລະ ເປັນບຸນເບິດເດ້ນະ ການໃຫ້ທານ. ເປັນຫຍັງເພິ່ນຄືຢາກໃຫ້ເຮົານີ້ຖວາຍແກ່ພະສົງ? ເພາະວ່າການເຮົາຖວາຍແກ່ຄະນະສົງ ຫຼືວ່າພະສົງເຈົ້ານີ້ ໄດ້ບຸນຫຼາຍ. ເພາະວ່າໃນທາງສາສະໜານີ້ ຂອງພຸດທະເຈົ້ານີ້ເນາະ ໃນສາສະໜາພຸດຂອງເຮົານີ້ ຈະມີພະອະລິຍະບຸກຄົນ ພະໂສດາບັນ ໂອ້ຍ ເວົ້າໄປລະບັດນີ້ ລີ້ນບໍ່ໄປນຳເລີຍແມ່ໃຫຍ່ ພະໂສດາບັນ ພະສະກິທາ ອະນາຄາ ອະລະຫັນ ຈຳພວກໃດຈຳພວກໜຶ່ງນີ້ນະ ຫຼືວ່າພະສົງ ສົມມຸດຕິສົງນີ້ກໍເປັນບຸນຄືກັນເນາະ ບໍ່ແມ່ນວ່າແຕ່ໃຫ້ພະອະລິຍະເດ້ ເພາະວ່າຫຼັກທຳຄຳສອນພະພຸດທະເຈົ້າເນາະ ຫຼືວ່າພະພຸດທະສາສະໜາໄດ້ຕັ້ງຢູ່ໄດ້ດົນໄດ້ນານນີ້ ກໍອາໄສພະສົງອົງຄະເຈົ້າດຳລົງຢູ່ເນາະ. ເຫັນບໍ່ ພະເຈົ້າປະລິນິບພານໄປແລ້ວນີ້ ເພິ່ນບໍ່ໄດ້ແຕ່ງຕັ້ງໃຫ້ຜູ້ໃດເປັນຫົວໜ້າ ເປັນຜູ້ນຳ ເພິ່ນໃຫ້ສົງເປັນໃຫຍ່ເນາະ. ເພາະວ່າສາສະໜາເພິ່ນນີ້ຈະຢູ່ໄປໄດ້ດົນກໍອາໄສສົງ ສາວົກຂອງພຸດທະເຈົ້ານີ້. ແຕ່ວ່າສົງອັນແທ້ຈິງຂອງພຸດທະເຈົ້າຄືພະອະລິຍະບຸກຄົນ ນັບຕັ້ງແຕ່ໂສດາບັນຂຶ້ນໄປເນາະ ອັນນັ້ນຄືສົງສາວົກຂອງພະເຈົ້າອັນແທ້ຈິງ. ແຕ່ວ່າເຮົາເປັນພະພິກຂຸ ແຕ່ວ່າຍັງບໍ່ໄດ້ບັນລຸທຳ ເອີ້ນວ່າສົມມຸດຕິສົງ ຍັງບໍ່ໄດ້ເປັນພະອະລິຍະບຸກຄົນ. ແຕ່ວ່າກໍຍັງໄດ້ບຸນຫຼາຍຄືກັນເນາະ ໃນການທຳບຸນໃຫ້ທານ. ຈະວ່າການໃຫ້ທານກັບພະສົງຄະເຈົ້ານີ້ ຜູ້ມີສິນນີ້ເລີຍໄດ້ບຸນຫຼາຍເນາະ. ຈະວ່າເຮົານິຍົມກັນໃນການທຳບຸນໃຫ້ທານກັບພະສົງອົງຄະເຈົ້ານະ ເພາະວ່າສາສະໜາຂອງພຸດທະເຈົ້າຂອງເຮົານີ້ ມັນຈະເສື່ອມໄປເລື້ອຍໆເນາະ ຄືວ່າເສື່ອມໄປເລື້ອຍໆນະ. ຕໍ່ໄປພະສົງອົງຄະເຈົ້າຈະມີລູກມີເມຍ ເຮັດໄຮ່ເຮັດນາ ເຮັດຮົ້ວເຮັດສວນ ຄືຊາວບ້ານນີ້ ແມ່ອອກ ພວກເຈົ້າຊິເຊື່ອຢູ່ບໍ່? ບໍ່ເຊື່ອແນວໃດເນາະ ເຫັນຢູ່ ບາງເທື່ອກໍໄດ້ ອອກຂ່າວອອກຫຍັງ ເຫັນບໍ່? ແມ່ໃຫຍ່ ບໍ່ຕ້ອງແປກເນາະ ພຸດທະເຈົ້າເພິ່ນຮູ້ກ່ອນແລ້ວ. ຕໍ່ໄປນະ ພະສົງຄະເຈົ້າຈະເສື່ອມຈາກສິນຈາກທຳ ຈາກການປະພຶດປະຕິບັດທຳ. ແຕ່ວ່າຄົນດີ ພະສົງຄະເຈົ້າຜູ້ປະຕິບັດດີປະຕິບັດຊອບກໍບໍ່ໄດ້ອຶດໃດ໋. ເຮົາຢ່າໄປຄິດວ່າ ໂອ້ຍ ພະສົງຄືກັນເບິດຫັ້ນແຫຼະ ວ່າຊີ້ວ່າ ບໍ່ແມ່ນໃດ໋. ເຮົາໄປຕີລວມເບິດນັ້ນກໍບໍ່ໄດ້ເດ້ເນາະ. ຖ້າເຮົາໄປຕິຕຽນຜູ້ມີສິນມີທຳ ມັນກໍຊິເປັນບາບເດ້. ເຮົາຕິຕຽນໄປໂລດນີ້ກໍບໍ່ໄດ້. ການເຮົາຕິຕຽນ ຫຼືວ່າເຮົາໄປເວົ້າໃຫ້ຜູ້ມີສິນມີທຳນີ້ ເຮົາກໍຊິບາບຫຼາຍເນາະ. ອັນນີ້ສຳຄັນເດ້. ແມ່ນວ່າເຂົາລົງຂ່າວແນວນັ້ນແນວນີ້ ຊິໄປເວົ້າໂລດ. ເຮົາຕ້ອງຮູ້ຄວາມຈິງກ່ອນ ເປັນແນວໃດເນາະ. ຈັກຂ່າວຈິງຂ່າວປອມ ບາງເທື່ອຈັກແມ່ນຄວາມຈິງຈັກບໍ່ນະ. ເຮົານີ້ໄປດ່າກ່ອນ ໄປດ່ານຳເຂົາແລ້ວ ບາງເທື່ອກໍໄດ້ ຊິເປັນບາບໄດ້ເນາະ. ຢູ່ຊື່ກໍຊິບາບເດ້ບັດນີ້. ອັນນີ້ໄດ້ສຳຄັນນີ້ ຈະຕ້ອງພິຈາລະນາເນາະ ຫຍັງກໍໄດ້. ຈະວ່າຕໍ່ໄປນີ້ ພະສົງອົງຄະເຈົ້ານີ້ກໍຈະເສື່ອມຈາກສິນຈາກທຳ. ຕໍ່ໄປນີ້ ພະສົງອົງຄະເຈົ້ານີ້ບໍ່ໄດ້ໃສ່ຜ້າສາມຜືນແນວນີ້ເດ້. ມີແຕ່ຜ້າເຫຼືອງນ້ອຍຫ້ອຍຄໍ ຫ້ອຍຫູໄວ້ ພໍໄດ້ຮູ້ວ່າ ໂອ້ ນີ້ເປັນພະສົງ ເປັນເຄື່ອງໝາຍ. ຕໍ່ໄປເດ້ ພະສົງຄະເຈົ້ານະ. ແຕ່ວ່າພຸດທະເຈົ້າວ່າ